2300 ກວ່າປີທີ່ຜ່ານມາ, ພະຍານັນທະເສນປົກຄອງອານາຈັກສີໂຄດຕະບູນ, ໜຶ່ງໃນບັນດາພະທາດທີ່ສ້າງຂຶ້ນໃນສະໄໝອານາຈັກສີໂຄດຕະບູນ ຫຼື ອານາຈັກສີໂຄດຕະບອງ ທີ່ເກົ່າແກ່ ແລະ ສັກສິດ, ເປັນສົມບັດຄູ່ບ້ານຄູ່ເມືອງ. ມີພະທາດພະນົມຢູ່ຈັງຫວັດນະຄອນພະນົມ, ພະທາດເຊີງຊຸມຢູ່ຈັງຫວັດສະກົນນະຄອນ, ພະທາດອິງຮັງຢູ່ເມືອງໄກສອນພົມວິຫານ, ພະທາດສີໂຄດຕະບອງຢູ່ເມືອງທ່າແຂກ, ພະທາດຕຸ້ມພະວັງຢູ່ເມືອງໜອງບົກ ແຂວງຄຳມ່ວນ. ນອກນັ້ນຍັງມີພະທາດໂພນຢູ່ເມືອງໄຊພູທອງ ແຂວງສະຫວັນນະເຂດ. ຕາມປະຫວັດສາດແຂວງສະຫວັນນະເຂດ ກ່ອນປີ 1900 ພະທາດໂພນສ້າງຂຶ້ນໃນວັນພຸດເດືອນ 12 ພຸດທະສັກກະລາດ 236 ໂດຍມີພະຍາຄັດທະນາມ ເປັນປະທານນຳພາສ້າງ ດ້ວຍຄວາມເຫຼື້ອມໃສສັດທາອັນແຮງກ້າ. ປັດຈຸບັນພະທາດໂພນຜ່ານການເວລາການສ້າງມາ 2323 ປີ. ສິ່ງສັກສິດປົກປັກຮັກສາຄຸ້ມຄອງ ແລະ ເປັນຮົ່ມໂພຮົ່ມໄຊໃຫ້ກັບຜູ້ຄົນ. ພະທາດໂພນ ໃຜໆກໍເວົ້າເປັນສຽງດຽວກັນວ່າສັກສິດ, ຊ່ວຍບຳບັດທຸກ, ຊ່ວຍບຳລຸງສຸກໃຫ້ກັບຜູ້ຄົນທີ່ມາກາບໄຫວ້ສັກກາລະ.